ມື້ນີ້ເດັກນ້ອຍຜູ້ຢູ່ອາໄສທີ່ຄອນໂດກັງນຳພາເລສແລນມາກ ໄດ້ຮັບບັນຍາກາດທີ່ຟົດຟື້ນ ແລະ ມີຄວາມສຸກເປັນທີ່ສຸດໃນວັນເດັກນ້ອຍສາກົນ. ໃນງານບັນດາລາຍການສິລະປະ ເຊັ່ນ ເຕັ້ນລຳທ້ອງ, ລຳອິນເດຍ, ຟ້ອນເຊືອກ ກໍລ້ວນແຕ່ເຮັດໃຫ້ບັນດາເດັກນ້ອຍໄດ້ຮັບຄວາມມ່ວນຊື່ນ ແລະ ສົນໃຈບໍ່ນ້ອຍ. ໃນບັນຍາກາດທີ່ມີຊີວິດຊີວາຄຶກຄັກ, ບັນດາເດັກນ້ອຍຜູ້ຢູ່ອາໄສຍັງໄດ້ສະແດງຄວາມສາມາດ ເຊັ່ນ ຮ້ອງເພງ, ເຕັ້ນລຳ. ບັນດາເດັກນ້ອຍຮູ້ສຶກຕື່ນເຕັ້ນຫຼາຍທີ່ຈະໄດ້ມ່ວນຊື່ນກັບເກມຕ່າງໆ, ໄດ້ຫຼິ້ນກັບຕົວຕະຫຼົກ. ເດັກນ້ອຍຜູ້ໃດກໍລ້ວນແຕ່ໄດ້ຮັບຂອງຂວັນ, ຊຶ່ງເປັນຂອງຂວັນທີ່ໃຊ້ປຸງເປົ້າເຮັດເປັນຮູບສັດຕ່າງໆທີ່ໜ້າຮັກ. ໝົດທຸກຄົນລ້ວນແຕ່ຕົກຢູ່ໃນບັນຍາກາດທີ່ມ່ວນຊື່ນ ແລະ ມີແຕ່ສຽງຫົວ. ນອກຈາກນັ້ນຍັງມີການສະແດງລະຄອນສັດ ແລະ ມາຍາກົນທີ່ມີຄວາມເປັນເອກະລັກຂອງແຕ່ລະສິລະປິນ ທີ່ສາມາດດຶງດູດຄວາມສົນໃຈຂອງຜູ້ຊົມ, ໄດ້ຮັບການເຊຍຢ່າງກະຕືລືລົ້ນຂອງເດັກນ້ອຍຜູ້ຢູ່ອາໄສ. ໃນງານດັ່ງກ່າວຍັງໄດ້ສ້າງບັນຍາກາດ ແລະ ຄວາມມ່ວນຊື່ນເຊື່ອມຕໍ່ລະຫວ່າງສະມາຊິກໃນຄອບຄົວ. ໃນງານດັ່ງກ່າວ, ຄະນະກຳມະການຄຸ້ມຄອງໄດ້ກ່າວຄຳຂອບໃຈກັບຜູ້ໃຫ້ທຶນປະກອບສ່ວນເຂົ້າໃນການຈັດງານກິດຈະກຳທີ່ອຸດົມສົມບູນ, ໃຫ້ຄຳໝັ້ນສັນຍາວ່າຈະພະຍາຍາມຕື່ມອີກ ເພື່ອໃຫ້ມີການຈັດງານກິດຈະກຳຫຼາຍຂຶ້ນເພີ່ມຕື່ມສຳລັບຜູ້ຢູ່ອາໄສໃນຕໍ່ໜ້າ, ສ້າງໂອກາດໃຫ້ມີການແລກປ່ຽນສຳລັບບັນດາຄອບຄົວ, ຮັດແໜ້ນຄວາມສາມັກຄີລະຫວ່າງຊຸມຊົນ.